ສະບາຍດີເນາະ. ສຳລັບຜູ້ໃຊ້ລະບົບ Genkit POS ຫຼືວ່າຮ້ານອາຫານເນາະ, ວິທີການໃຊ້ງານກໍຄືໃຫ້ເຮົາເປີດໂປຣແກຣມທີ່ເຮົາຕິດຕັ້ງໄວ້ແລ້ວຢູ່ໃນໜ້າຈໍຕົວນີ້ເນາະ. ເຮົາກໍເປີດຂຶ້ນມາ ແລ້ວເລີ່ມຕົ້ນເຮົາກໍເຂົ້າສູ່ບັນຊີແອດມິນ ແອດມິນ ແລ້ວກໍ ໜຶ່ງ ສອງ ສາມ ມານີ້. ໂອເຄ ຫຼັງຈາກເຮົາເຂົ້າມາແລ້ວເນາະ ສຳລັບພາສາກໍແມ່ນຢູ່ດ້ານເທິງນີ້ເລີຍ. ຖ້າເຮົາຢາກປ່ຽນ ເຮົາກໍສາມາດກົດປ່ຽນເນາະ. ປົກກະຕິກໍຈະຕ້ອງເປັນພາສາລາວ. ແລ້ວເມນູນີ້ເຮົາເປີດຢູ່ນີ້ ພັບປິດໄດ້ ເພື່ອໃຫ້ມັນສະແດງຂໍ້ມູນສະດວກເນາະ, ປິດເປີດໄດ້. ເຂົ້າມາແລ້ວເລີ່ມຕົ້ນເລີຍກໍຄືການຕັ້ງຄ່າຮ້ານເນາະ. ຖ້າວ່າກໍລະນີວ່າຢູ່ໃນລະບົບທີ່ເຮົາລົງໄປມັນມີຂໍ້ມູນເນາະ, ຂໍ້ມູນຄ້າງຢູ່ ອາດຈະມີລາຍການອາຫານ ເຄື່ອງດື່ມ ແມ່ນຕ່າງໆ ເຮົາກໍສາມາດມາຣີເຊັດໄດ້ນີ້, ມາຣີເຊັດໃສ່ຄຳວ່າຄອນເຟີມເນາະ. ນີ້ມັນກໍຈະລົບຂໍ້ມູນນີ້ ນີ້ປະຫວັດຫຍັງຕ່າງໆ ຈຳພວກນີ້ ປະຫວັດລາຍຈ່າຍຫຍັງຕ່າງໆ ແຕ່ວ່າຂໍ້ມູນສິນຄ້າ ຫຼື ໂຕະຈະບໍ່ຖືກລົບຕົວນີ້ເນາະ ກັບບັນຊີຜູ້ໃຊ້ນີ້. ເຮົາສາມາດມາລົບທຸລະກຳນີ້ອອກກ່ອນໄດ້. ຍົກຕົວຢ່າງ ເຮົາຈະລົບເນາະ. ທີນີ້ປະຫວັດຕ່າງໆກໍຈະບໍ່ມີແລ້ວ. ແລ້ວບັດນີ້ ຫຼັງຈາກເຮົາຣີເຊັດໄປແລ້ວເນາະ, ຂັ້ນຕອນແລກເລີຍກໍຄືເຮົາມາຕັ້ງຄ່າຮ້ານ. ການຕັ້ງຄ່າຮ້ານກໍຄືໃສ່ຊື່ເນາະ. ເຮົາຂໍແກ້ໄຂຊື່ ສົມມຸດວ່າເປັນຮ້ານອາຫານ ໂອເຄ ຈູມາ ຕົວຢ່າງເນາະ. ໂອເຄ ນີ້ໃສ່ເບີໂທ ເຮົາກໍປ່ຽນໄປ ໃສ່ເບີໂທມາ, ທີ່ຢູ່ເຮົາກໍພິມໄປເລີຍ. ອັນນີ້ກໍເປັນພາສາເລີ່ມຕົ້ນລະບົບ ແລ້ວກໍຊື່ເຈົ້າຂອງຮ້ານໃສ່ກໍໄດ້ ແກ້ໄປໄດ້ກໍໄດ້ເນາະ. ແລ້ວກໍໂລໂກ້ ໂລໂກ້ເຮົາກໍຕ້ອງເຂົ້າໄປເລືອກໂລໂກ້ ແມ່ນບໍ່? ໂລໂກ້ເຮົາກໍຕ້ອງຄຣອບເອົາໂລໂກ້ທີ່ມີຄວາມເປັນສີແບບເຂັ້ມໜ້ອຍໜຶ່ງເນາະ ນີ້ ແລ້ວກໍຄຣອບປະມານສ່ຳນີ້ເນາະ ນີ້. ຄືສົມມຸດວ່າຜູ້ທີ່ມີຮູບເນາະ ຕົວຢ່າງ ຖ້າວ່າເຮົາບໍ່ໝັ້ນໃຈເລື່ອງໂລໂກ້ເນາະ ເຮົາກໍມາໂລໂກ້. ຖ້າກໍລະນີວ່າໂລໂກ້ມັນຍາວ ບາງລາຍການມັນຍາວ ເຮົາເປີດຂຶ້ນມາ ຖ້າເປັນ Windows 10 11 ເນາະ ເຂົ້າມາແລ້ວກໍກົດ Edit ເລີຍ. ເຮົາຄຣອບມັນນີ້ ນີ້ຄຣອບມັນ ຄຣອບມັນເໝາະສົມເນາະ ເອົາແຕ່ສະເພາະສ່ວນທີ່ຕ້ອງການ. ແບບນີ້ເຮົາກໍກົດເຊບ. ໂອເຄ ນີ້ເຮົາກໍຈະໄດ້ແບບນີ້. ນີ້ວິທີຄຣອບໂລໂກ້ເນາະ. ອັນນີ້ເຮົາກໍເລືອກໂລໂກ້ ຕົວຢ່າງວ່າເຮົາເອົາຕົວນີ້ຊະ. ໂອເຄ ແລ້ວເຮົາຢາກໃຫ້ມັນສະແດງນຳໃບບິນບໍ່? ຖ້າບໍ່ຢາກສະແດງກໍຕິກອອກແບບນີ້. ຖ້າກົດຕິກໃສ່ແປວ່າສະແດງ. ອາກອນຄືກັນ ຖ້າວ່າຈະປ່ຽນເປັນ 7 ກໍໃສ່ 7 ແລ້ວກະຖ້າວ່າກໍລະນີວ່າເຮົາບໍ່ຢາກໃຫ້ມັນສະແດງ ໃສ່ເປັນ 0 ແລ້ວກໍຕິກອອກແບບນີ້ ບໍ່ໃສ່ອາກອນຕົວນີ້ເນາະ. ຢູ່ນີ້ເຮົາຈະໃສ່ເປັນ 10 ເນາະ. ແລ້ວກະຂໍ້ຄວາມທ້າຍບິນກໍພິມໃສ່ເລີຍ ພາສາອັງກິດແມ່ນກໍພິມໃສ່ໄດ້ເນາະ. ແລ້ວ QR ເຂົ້າໄປເລືອກເນາະ. ສະນັ້ນ QR ນີ້ ວິທີຕຽມ QR ເຮົາກໍເຂົ້າໄປຢູ່ QR ຂອງເຮົາ. ສົມມຸດວ່າເຮົາມີ QR ທະນາຄານແລ້ວເນາະ. ປົກກະຕິເຮົາແຄປມາມັນກໍຈະປະມານນີ້ແມ່ນບໍ່? ແຄປໜ້າຈໍມາກໍແບບນີ້ແຫຼະ. ສະນັ້ນຢູ່ນີ້ເຮົາຈະລອງກັອບປີ້ມາຕື່ມອັນໜຶ່ງ ເຮົາກໍມາເປີດມັນ ແລ້ວກໍມາເອດິດ ແລ້ວກໍມາຄຣອບ. ສ່ວນຫຼາຍແມ່ນເອົາຍາວໆໄປໃສ່ບໍ່ໄດ້ເນາະ ມັນເຮັດໃຫ້ນ້ອຍ ເຫັນບໍ່? ເຮົາເອົາແຕ່ສ່ວນນີ້ນີ້ ໂອເຄ ໃນສ່ວນມັນຕັດເສັ້ນສີດຳເນາະ ໄດ້ແລ້ວກໍກົດບັນທຶກ. ບັນທຶກຮຽບຮ້ອຍກໍອອກເນາະ. ບາດນີ້ເຮົາກໍມາໂລ QR QR ນີ້ເຮົາກໍເຂົ້າມາບັນຊີ ເຫັນບໍ່? ນີ້ ເຮົາຄຣອບໄວ້ ເຮົາກໍເຂົ້າມາເລີຍ ເຫັນບໍ່? ແລ້ວກໍຕົວນີ້ຈະເປັນ YouTube ທີ່ເຮົາສະແດງໃນໜ້າຈໍລູກຄ້າ ຄືຢູ່ໃນ YouTube ເຮົາຈະມີການຕ້ອງເອົາວິດີໂອເຮົານະໄປລົງໃນຊ່ອງເຮົາເນາະ ຄືຕົວຢ່າງນີ້ຂອງເຮົາ ນີ້ ເຮົາກໍເອົາວິດີໂອຂອງເຮົາທີ່ເຮົາຈະໃຊ້ນະ ມາລົງ ນີ້ ໂຕໃດກໍໄດ້ທີ່ເຮົາຈະເອົາໄປສະແດງນະ. ນີ້ ອັນນີ້ຄືຂອງລູກຄ້າເນາະ ເຮົາກໍເອົາລົງຮຽບຮ້ອຍແລ້ວກໍກັອບປີ້ມາ ກັອບປີ້ເອົາທີ່ຢູ່ຂອງມັນນີ້ນະ. ວິທີກັອບປີ້ກໍແຊນີ້ກໍໄດ້ ແລ້ວກັອບໄປ ຫຼືວ່າກົດເປີດເບິ່ງ ແລ້ວກໍມາກັອບປີ້ເອົາຢູ່ເທິງນີ້ກໍໄດ້ ນີ້ ກັອບປີ້ອັນນີ້ກໍໄດ້ນະ. ຫຼັງຈາກເຮົາໄດ້ແລ້ວເນາະ ເຮົາກໍເອົາມາໃສ່ຢູ່ນີ້ເລີຍ ເອົາມາວາງແບບນີ້ເນາະ ແບບນີ້ກໍໄດ້. ຫຼືເຮົາບໍ່ຢາກໃສ່ກໍລຶບອອກ ແຕ່ວ່າໜ້າຈໍລູກຄ້າຈະເອົາອັນ QR ນີ້ໄປສະແດງແທນ ໜ້າຈໍສະແດງລູກຄ້ານະ. ໃນທີ່ນີ້ເຮົາຈະໃສ່ເນາະ. ໂອເຄ ແລ້ວກໍອັດຕາຢາກປ່ຽນກໍໃສ່ເລີຍ ເງິນບາດນີ້ຖືວ່າໄດ້ ໂດລາ ເງິນຢວນ. ຖ້າບໍ່ຢາກມັນສະແດງຢູ່ໃນໃບບິນກໍປິດອອກ. ຖ້າຕັ້ງຄ່າທັງໝົດຮຽບຮ້ອຍແລ້ວກໍກົດບັນທຶກ ບັນທຶກການຕັ້ງຄ່າ. ໂອເຄ ຫຼັງຈາກນີ້ເຮົາລອງມາເລືອກໂຕະເນາະ ເລືອກໂຕະ ແລ້ວມາເປີດຈໍລູກຄ້າເບິ່ງ. ເຫັນບໍ່? ຈໍລູກຄ້າຈະມີໂລໂກ້ ມີຊື່ ແລ້ວກໍມີວິດີໂອສະແດງຂຶ້ນມາ. ແຕ່ຖ້າເຮົາບໍ່ຢາກໃຫ້ມັນສະແດງເປັນວິດີໂອເນາະ ເຮົາໄປຕັ້ງຄ່າອາຫານ ແລ້ວໄປລຶບວິດີໂອນີ້ອອກ. ລຶບອອກແລ້ວກໍກົດບັນທຶກ. ທີນີ້ເວລາເຮົາໄປເປີດຈໍລູກຄ້າເນາະ ຈໍລູກຄ້າ ເຫັນບໍ່? ຈະເປັນ QR ແທນ ແບບນີ້ເລີຍ. ໂອເຄເນາະ ບາດນີ້ເຮົາຕັ້ງຄ່າອາຫານຮຽບຮ້ອຍແລ້ວເນາະ. ຢູ່ນີ້ເຮົາຈະເອົາເປັນວິດີໂອຊະ. ຕັ້ງຄ່າອາຫານຮຽບຮ້ອຍແລ້ວ ຂັ້ນຕອນຕໍ່ໄປກໍຄືເຮົາມາຕັ້ງຄ່າເຄື່ອງປິ່ນ. ໂອເຄ ເຄື່ອງປິ່ນນີ້ ຖ້າວ່າເຮົາມີລະບົບແລ່ນເນາະ ອັນນີ້ເຮົາຈະບໍ່ໃສ່ ຕົວນີ້ປິດອອກກ່ອນ. ເຮົາຈະຕັ້ງແຕ່ສອງອັນນີ້ ຫ້ອງຄົວກັບເຄື່ອງດື່ມ ເຮົາມາແກ້ໄຂນີ້ເລີຍ. ນີ້ ເຮົາໃສ່ຊື່ວ່າຫ້ອງຄົວ ແລ້ວກໍຖ້າໃຊ້ລະບົບແລ່ນ ກໍຄືພິມແບບອັດຕະໂນມັດກໍແລ່ນ ແລ້ວກໍໄປເອົາ IP ຂອງເຄື່ອງປຣິນເຕີເຮົາທີ່ມີການຕໍ່ສາຍແລ່ນຫັ້ນມາໃສ່ເນາະ. ຕົວນີ້ກໍໃຊ້ເປັນແບບນີ້ເລີຍ ກົດບັນທຶກເນາະ. ຕົວນີ້ຫ້ອງເຄື່ອງດື່ມ ຫ້ອງບາ ຊິໃສ່ຕື່ມອີກເຄື່ອງໜຶ່ງກໍໄດ້ ຖ້າວ່າເຮົາມີຫຼາຍເຄື່ອງເນາະ ເຮົາກໍໃສ່ເຂົ້າມາແລ້ວກໍກົດບັນທຶກ. ໂອເຄ ສຳລັບໃບບິນຫັ້ນ ມັນຈະປິ່ນຜ່ານບຣາວເຊີ. ອັນນີ້ເຮົາຈະຕັ້ງໃຫ້ແຕ່ສະເພາະຫ້ອງຄົວ. ຖ້າມີຫຼາຍຫ້ອງຄົວ ມີຫຼາຍເຄື່ອງພິມ ກໍເພີ່ມຂຶ້ນມາອີກ ໃສ່ຊື່ ແລ້ວກໍເລືອກແບບນີ້ ປິ່ນ. ໂອເຄ ແຕ່ຖ້າວ່າບໍ່ມີເຄື່ອງປິ່ນອອກຫ້ອງຄົວເນາະ ເຮົາຈະປິ່ນອອກເຄົາເຕີ ເຮົາກໍເລືອກເປັນແບບບຣາວເຊີເລີຍ. ແບບນີ້ ເຮົາກໍເລືອກເປັນແບບບຣາວເຊີ. ໂອເຄ ແລ້ວມັນຈະປິ່ນອອກບຣາວເຊີໜ້າຄົວ ໜ້າເຄົາເຕີຫັ້ນ. ອັນນີ້ກໍລະນີເຮົາໃຊ້ເປັນບຣາວເຊີຊະ. ບາດນີ້ຫຼັງຈາກໄດ້ແລ້ວ ເຮົາກໍມາຕັ້ງໝວດໝູ່ ເຫັນບໍ່? ໝວດໝູ່ແຕ່ລະອັນຈະຕ້ອງມີການເລືອກຫ້ອງຄົວນີ້ ຫ້ອງຄົວກໍຄືເຮົາຕັ້ງໄປເມື່ອກີ້ ຫ້ອງຄົວກັບເຄື່ອງດື່ມ. ອັນໃດທີ່ເປັນລາຍການເຄື່ອງດື່ມກໍຕ້ອງໄປເລືອກຫ້ອງປຣິນເຕີ ຫ້ອງເຄື່ອງດື່ມ. ອັນໃດເປັນຂອງອາຫານກໍຕ້ອງໄປເອົາຫ້ອງຄົວ ເພາະມັນຈະປິ່ນອອກແຍກກັນ ຖ້າເຮົາໃຊ້ແບບເປັນ IP ເນາະ. ແຕ່ຖ້າວ່າເຮົາໃຊ້ເປັນແບບອັນບຣາວເຊີ ມັນກໍປິ່ນອອກໜ້າເຄົາເຕີຄືເກົ່າຫັ້ນແຫຼະ. ອັນນີ້ເນາະ ສາມາດເພີ່ມໝວດໝູ່ໄດ້ ເລືອກໃສ່ຊື່ ລາຍລະອຽດໃສ່ກໍໄດ້ ບໍ່ໃສ່ກໍໄດ້ ແລ້ວກໍເລືອກປຣິນເຕີເທົ່ານີ້ເນາະ ການເພີ່ມໝວດໝູ່. ຫຼັງຈາກນັ້ນເຮົາກໍມາເລືອກພວກເຄື່ອງດື່ມ ບາດນີ້ ຕັ້ງຄ່າເຄື່ອງດື່ມ ເຄື່ອງດື່ມເຮົາກໍເພີ່ມຂຶ້ນມາ ໃສ່ຊື່ເນາະ. ນີ້ ຕົວຢ່າງເຮົາຈະເອົາຕົວທີ່ແກ້ໄຂແລ້ວ ສົມມຸດວ່າຕົວນີ້ M150 ເລືອກປະເພດເປັນເຄື່ອງດື່ມ ແລ້ວກໍໝວດໝູ່ເຄື່ອງດື່ມມັນຈະຖືກເລືອກຫ້ອງຄົວເປັນເຄື່ອງດື່ມໄວ້ແລ້ວ ແລ້ວຮູບພາບ ແລ້ວກໍເປີດວ່າຈະນັບສະຕັອກຫຼືບໍ່ນັບ ຕົວນີ້ເນາະ. ຖ້າວ່າເຮົາບໍ່ນັບ ມັນຈະຂາຍໄດ້ເລີຍ ໂດຍທີ່ບໍ່ມີການຈັດຊື້ເນາະ ສະຕັອກເຂົ້າມາ. ແຕ່ຖ້າເຮົາເປີດ ເຮົາຕ້ອງໄດ້ມີການຈັດຊື້ສະຕັອກເຂົ້າມາ. ຖ້າວ່າສະຕັອກມັນເປັນສູນ ມັນກໍຈະບໍ່ສາມາດທີ່ຈະຂາຍໄດ້ ຕົວນີ້ເນາະ. ແລ້ວກໍສາມາດເພີ່ມຕົວເລືອກໄດ້ອີກ. ສົມມຸດວ່າມີອັນນ້ອຍອັນໃຫຍ່ ກໍສາມາດໃຊ້ລາຄາຕ່າງກັນ ສະຕັອກຕ່າງກັນໄດ້ ແລ້ວກໍບັນທຶກ. ຕົວໃດທີ່ມີການນັບສະຕັອກກໍຈະຂຶ້ນສະຕັອກແບບນີ້, ຕົວໃດທີ່ບໍ່ມີການນັບສະຕັອກກໍຈະບໍ່ສະແດງສະຕັອກ ຄືພວກປະເພດອາຫານ ແບບນີ້ເຮົາຈະນັບສະຕັອກບໍ່ໄດ້ເນາະ. ເຮົາຈະບໍ່ເປີດ. ອັນໃດທີ່ເປັນເຄື່ອງດື່ມເຮົາຈະເປີດບໍ່? ຍົກຕົວຢ່າງລອງເລືອກເປັນເຄື່ອງດື່ມ ເຫັນບໍ່? ຈະມີການນັບສະຕັອກໝົດເລີຍ. ແລ້ວກະນ້ຳກ້ອນນີ້ເຮົາຈະບໍ່ນັບ ເພາະວ່ານ້ຳກ້ອນເຮົາບໍ່ຮູ້ຈຳນວນສະຕັອກຂອງມັນ. ໂອເຄ ວິທີເພີ່ມກໍແບບນີ້. ຖ້າຢາກອັບເດດ ເຂົ້າມາແກ້ໄຂລາຄາ ແລ້ວກະແອດມິນສາມາດແກ້ໄຂສະຕັອກນີ້ໄດ້ ແຕ່ພະນັກງານແຄຊເຊຍແກ້ໄຂບໍ່ໄດ້ເນາະ. ໂອເຄ ແລ້ວບາດນີ້ຫຼັງຈາກເຮົາມີໝວດໝູ່ ມີລາຍການອາຫານ ເຮົາກໍໄປຈັດຊື້ເຂົ້າມາ. ຄືຕົວຢ່າງດຽວນີ້ ເມື່ອກີ້ອາຫານ ເຄື່ອງດື່ມເຮົາມີ M150 ມີສະຕັອກຢູ່ 198 ເນາະ. ດຽວເຮົາໄປຈັດຊື້ເຂົ້າມາໃໝ່. ເຂົ້າຢູ່ບ່ອນຈັດຊື້ ນຳເຂົ້າສະຕັອກ ແລ້ວກໍມາສ້າງໃໝ່ ມາເລືອກ ມັນຈະສະແດງແຕ່ລາຍການທີ່ມີການເປີດນັບສະຕັອກຂຶ້ນມາ. ເລືອກ ເຮົາຊື້ຕື່ມ 100 ຕົວຢ່າງລາຄາ 5,000 ແບບນີ້ 5,000 ກີບຕໍ່ອັນເນາະ. ໃສ່ ຊື້ມາຈາກໃສກໍໃສ່ໄປເນາະ. ກົດບັນທຶກ ແມ່ນບໍ່? ເບິ່ງລາຍລະອຽດໄດ້ ພິມບິນໄດ້ນີ້ ຊື້ 500 ໜ່ວຍອັນໜຶ່ງ 5,000 ຊື້ 100 ກໍຖືກຢູ່ 500,000. ແລ້ວບັດນີ້ເຮົາໄປເບິ່ງການຮ້ານເຄື່ອງດື່ມ M150 ເມື່ອກີ້ມັນມີແຕ່ 100 ປາຍແມ່ນບໍ່? ນີ້ 198 ບັດນີ້ມັນມີ 200 ແລ້ວ 298 ແລ້ວ. ແລ້ວກໍມາເຊັກສະຕັອກ ລາຍງານສະຕັອກ M150 ກໍມີຕາມນີ້ ຍອດເງິນຖືກແລ້ວນີ້ ແບບນີ້ເນາະ. ເຮົາກໍສາມາດມາເບິ່ງລາຍງານສະຕັອກໄດ້ແລ້ວ. ຖ້າສົມມຸດວ່າເຮົາຂາຍໄປ ມັນກໍຈະຕັດສະຕັອກອັດຕະໂນມັດ. ຖ້າສະຕັອກເປັນສູນ ມັນກໍຈະຂາຍບໍ່ໄດ້ເນາະ. ໂອເຄ ທີນີ້ເຮົາຈັດການສະຕັອກໄດ້ແລ້ວ. ບັດນີ້ເຮົາມາເບິ່ງຈັດການໂຕະ. ໂຕະນີ້ສາມາດເຂົ້າມາລົບແກ້ໄຂໄດ້. ຖ້າສົມມຸດຢາກເພີ່ມກໍເພີ່ມເຂົ້າມາ. ສົມມຸດວ່າຈະໃສ່ເປັນໂຕະ ຫ້າ ຫົກ ແບບນີ້ ກໍໃສ່ໂຕະ ສີ່ ຫ້າ ຫົກ ກໍຈະຂຶ້ນມາແບບນີ້. ຖ້າຢາກແກ້ໄຂ ກົດແກ້ໄຂ ແລ້ວກໍປ່ຽນ ແລ້ວບັນທຶກ. ຖ້າຢາກລົບກໍກົດລົບແບບນີ້ ເຮົາກໍສາມາດລົບໄດ້. ແລ້ວກໍສັງເກດເບິ່ງວ່າເວລາທີ່ເຮົາເຂົ້າໄປເລືອກໂຕະເນາະ ເຮົາກໍຈະມີການຈັດໂຊນ ເຫັນບໍ່? ແລ້ວກໍສາມາດເລືອກກັນຕ້ອງຕາມວ່າວ່າງບໍ່ວ່າງ ສາມາດເລືອກໄດ້ ເລືອກໂຊນໄດ້ ເຫັນບໍ່? ທັງໝົດເນາະ. ຖ້າວ່າເອົາໂຊນ VIP ກໍສະແດງແຕ່ VIP ໂຊນອາຫານອັນນີ້. ແລ້ວໂຊນມັນຈັດການຢູ່ໃສ ກໍຄືຈັດການຢູ່ນີ້. ໂຊນສາມາດເພີ່ມໃໝ່ໄດ້. ສົມມຸດວ່າໂຊນ 101 ສົມມຸດໂຊນພິເສດອັນນີ້ເນາະ ກົດບັນທຶກ ກໍຈະມີໂຊນ 101 ຂຶ້ນມາຢູ່ໃນນີ້ ແຕ່ວ່າໂຊນ 101 ນີ້ຍັງບໍ່ໄດ້ເພີ່ມໂຕະເຂົ້າໄປເນາະ. ແລ້ວສາມາດຍົກໂຊນ 101 ມາໄວ້ເທິງກໍໄດ້ ໄປຕ່ຳໄວ້ຕຳແໜ່ງໃດກໍໄດ້ນີ້. ກົດບັນທຶກປຶບ ປິດ ລອງຣີເຟຣຊເບິ່ງເນາະ. ແລ້ວບັດນີ້ລາຍການໃດທີ່ຢາກເອົາໄປໄວ້ໂຊນ 101 ກໍກົດເຂົ້າບ່ອນຕົວນີ້ ເຫັນບໍ່? ນີ້ ໂຊນ 101 ປຶບ ສັງເກດ 101 ຂຶ້ນມາແລ້ວ ສາມາດຍ້າຍໄປຍ້າຍມາໄດ້ນີ້. ໂຊນ 101 ມີສອງອັນແລ້ວນີ້. ແລ້ວຢາກເອົາອອກ ເລືອກເອົາບໍ່ມີໂຊນ ເລືອກໄປໂຊນອື່ນກໍໄດ້. ມັນກໍຈະເປັນແນວນີ້ເນາະ. ແລ້ວກໍທີນີ້ເວລາເຮົາເລືອກໂຕະເຂົ້າໄປເນາະ ສັງເກດເບິ່ງວ່າເວລາເຮົາກົດເລືອກ ມັນຈະມີໃຫ້ເລືອກຕົວເສີມ ເຫັນບໍ່ ທີ່ວ່າສ້າງສຳເລັດຮູບໃຫ້ເນາະ ຫຼືວ່າຈະພິມເອງກໍໄດ້. ແຕ່ວ່າຕົວເສີມນີ້ ຖ້າຢາກເຮັດມັນໄວ້ລ່ວງໜ້າ ກໍມາຈັດການຕົວເລືອກບ່ອນຕົວນີ້ນີ້ເນາະ. ນີ້ເຮົາເພີ່ມໄປ ກໍມີແຕ່ມາເພີ່ມໃສ່ຊື່ມັນ ຫຼືຈະມາກົດແກ້ໄຂມັນລົບກໍໄດ້ ນີ້ບັນທຶກ ຈະລຶບກໍໄດ້. ມີແຕ່ມາເຮັດຢູ່ນີ້ໄວ້ລ່ວງໜ້າ. ໂອເຄ ນອກຈາກຫັ້ນເນາະ ມັນກໍຈະຍັງມີພວກຈັດການຜູ້ໃຊ້ ຈັດການຜູ້ໃຊ້ ອັນນີ້ກໍສາມາດເພີ່ມຂຶ້ນມາ ຊື່ເຂົ້າໃຊ້ຕ້ອງເປັນພາສາອັງກິດເນາະ. ແລ້ວກະຊື່ເຕັມເອົາເປັນພາສາຫຍັງກໍໄດ້ ລະຫັດກໍ 1 2 3 4 5 6 ໄປກໍໄດ້ ແລ້ວກະເລືອກຕຳແໜ່ງເປັນພະນັກງານເສີບ ຫຼື ແຄຊເຊຍເນາະ. ເຮົາຕ້ອງໃສ່ຖືກຕ້ອງ ແລ້ວຈຶ່ງກົດບັນທຶກ ແລ້ວຊື່ບໍ່ຕ້ອງໃຫ້ຊ້ຳກັນ ຕ້ອງໃສ່ຕ່າງກັນ. ໂອເຄ ແລ້ວກະແອດມິນກໍສາມາດລົບໄດ້ ແກ້ໄຂໄດ້ ແກ້ໄຂບັນຊີແອດມິນກໍໄດ້ ປ່ຽນລະຫັດຢູ່ນີ້ ໃສ່ຊື່ໄດ້ ເປັນຜູ້ດູແລລະບົບເນາະ. ໂອເຄ ແລ້ວກະບັດນີ້ເຮົາມາເບິ່ງວິທີການຊຳລະເນາະ. ອັນນີ້ກໍຄືເຮົາຈະເພີ່ມໃບອັດຕະໂນມັດໃຫ້ຢູ່ນີ້ແລ້ວເນາະ. ແລ້ວກະໂຕທີ່ເປັນເງິນສົດບໍ່ຕ້ອງໄປລົບ ແລ້ວກະຕິດໜີ້ກໍບໍ່ຕ້ອງໄປລົບເນາະ. ສ່ວນໂຕອື່ນສາມາດລົບແກ້ໄຂໄດ້ ໂຕອື່ນນີ້ ແລ້ວກໍສາມາດເພີ່ມໃໝ່ໄດ້ອີກເນາະ. ເພີ່ມກໍມີແຕ່ໃສ່ຊື່ ແລ້ວກະເລືອກໂລໂກ້ໄອຄອນ ຫຼືວ່າເອົາອີໂມຈິກໍໄດ້ ອີໂມຈິກໍມີໃຫ້ເລືອກເນາະ. ເລືອກຮູບພາບສ່ວນຕົວກໍໄດ້ ຫຼືເລືອກຮູບຢູ່ໃນນີ້ກໍໄດ້ ຊື່ລາວ ຊື່ໄທ ຊື່ອັງກິດ ຊື່ຈີນ ກໍໃສ່ໄປເນາະ. ເລືອກສີໄດ້ ແລ້ວກົດບັນທຶກ ຕົວນີ້ກໍໄດ້ເນາະ. ແລ້ວຕົວໃດທີ່ມັນມີຢູ່ແລ້ວ ບໍ່ຢາກໃຫ້ສະແດງ ກໍກົດໃຫ້ມັນເປັນ inactive ຕົວນີ້. ແຕ່ສົມມຸດວ່າເຮົາເອົາເປັນ active ແປວ່າເປີດໃຊ້ງານເນາະ. ໂອເຄ ແລ້ວກໍສົມມຸດບັດນີ້ເຮົາມາເລືອກໂຕະ ເລືອກໂຕະ ເຮົາກົດເພີ່ມຕົວນີ້ເຂົ້າໄປ ແລ້ວບັດນີ້ເຮົາກົດບິນຄົວເນາະ ເຄື່ອງດື່ມແດ່ ປຶບ ເຫັນບໍ່ ມັນຈະປິ່ນອອກມາ ເຫັນບໍ່ ນີ້ ບິນອອກມາ ມັນຈະໄປຫ້ອງເຄື່ອງດື່ມນີ້ເນາະ. ໂອເຄ ແລ້ວບັດນີ້ ຫຼັງຈາກປິ່ນແລ້ວ ເຮົາກົດປິ່ນຕື່ມເນາະ ມັນຈະບອກວ່າບໍ່ມີລາຍການ ແບບນີ້ເນາະ. ໂອເຄ ແລ້ວກໍການເປີດຈໍລູກຄ້າກໍສາມາດເປີດຢູ່ນີ້ໄດ້ ເອົາໄປໄວ້ຢູ່ຈໍທີສອງນີ້ເນາະ. ແລ້ວກໍເພີ່ມລົບແກ້ໄຂໄດ້ຢູ່ນີ້ ສາມາດເລືອກລູກຄ້າໄດ້ ກໍລະນີ ຖ້າສົມມຸດວ່າເຮົາຊຳລະເງິນເນາະ ຊຳລະເງິນຊິໃສ່ຕິດໜີ້ນີ້ ຕິດໜີ້ເນາະ ເຮົາຕ້ອງໃສ່ລູກຄ້າກ່ອນ ຕົວນີ້ເນາະ ເລືອກລູກຄ້າຈຶ່ງຊຳລະແບບຕິດໜີ້ໄດ້ ຖ້າບໍ່ເລືອກບໍ່ໄດ້ ຕົວນີ້ເນາະ. ໂອເຄ ແລ້ວບັດນີ້ ການຂາຍ ເຮົາກໍຄົ້ນຫາຊື່ໄດ້ ເລືອກໂຕະ ເລືອກຫຍັງໄດ້ ບໍ່ແມ່ນເລືອກໂຕະ ເລືອກໝວດໝູ່ ເລືອກຫຍັງໄດ້ເນາະ. ແລ້ວກໍຈັດຕຳແໜ່ງລາຍການອາຫານນີ້ ເຮົາກົດເຂົ້າລູກສອນນີ້ ສາມາດຍົກຍ້າຍຕຳແໜ່ງ ປັບຕຳແໜ່ງລາຍການທີ່ມັກໄດ້ຂາຍ ແລ້ວກໍກົດບັນທຶກ. ໂອເຄ ທີນີ້ກໍຣີເຟຣຊ ເຫັນບໍ່? ຕຳແໜ່ງກໍຈະກັບມາເປັນແບບທີ່ເຮົາຕັ້ງໄວ້ແບບນີ້. ແລ້ວກໍຊຳລະເຊັກບິນ ເຮົາສາມາດກົດເຊັກບິນໄປໃຫ້ລູກຄ້າກ່ອນ. ເຊັກບິນ ເຮົາກໍເລືອກປຣິນເຕີທີ່ວ່າເຮົາຕັ້ງໄວ້ເນາະ ກົດປຣິນອອກໄປ ການບິນກໍຈະປະມານນີ້ ແລ້ວກໍປຣິນອອກ. ຫຼັງຈາກປຣິນແລ້ວ ເຮົາກໍ ລູກຄ້າມາຊຳລະເງິນ ກໍກົດຊຳລະເງິນ ເລືອກເງິນສົດ ເງິນໂອນ ຫຼືວ່າເງິນແມ່ນຫຍັງເນາະ. ແລ້ວກໍຖ້າມາຊຳລະເງິນໂອນການຄ້າ ກໍເລືອກການຄ້າ ແລ້ວກໍຮັບເທົ່າໃດ ເລືອກໃບເງິນນີ້ກໍໄດ້ ມັນກໍຈະບອກເງິນທອນ. ບາດນີ້ໃສ່ສ່ວນຫຼຸດເທົ່າໃດກໍໃສ່ໄປ ມັນກໍຈະຫຼຸດມາໃຫ້ແບບນີ້ເນາະ ນີ້ ປະມານນີ້. ແລ້ວກໍກົດຊຳລະຢືນຢັນ. ຖ້າຈະພິມຕື່ມກໍໄດ້ບິນ ຖ້າບໍ່ພິມກໍກົດເລີກ ກໍຈະສຳເລັດ. ແລ້ວເຮົາລອງເຂົ້າມາຕື່ມເນາະ ການຊຳລະເງິນ. ບັດນີ້ກໍລະນີວ່າ ລູກຄ້າມາຈ່າຍເງິນສົດ ຈະເປັນເງິນສະກຸນເງິນອື່ນ ກໍເລືອກເງິນບາດເທົ່າໃດ ເງິນນີ້ເທົ່າໃດ ກໍເລືອກໄດ້ເລີຍ ຮັບພໍດີ. ເລືອກປະເພດການຊຳລະ ເລືອກສະກຸນ ແລ້ວກໍເລືອກການຮັບວ່າຮັບເທົ່າໃດ ແລ້ວກໍກົດຢືນຢັນ. ນີ້ກໍຈະຮັບເປັນເງິນບາດແບບນີ້ເນາະ ນີ້ ທີ່ເທົ່ານີ້ ຖ້າເງິນກີບເທົ່ານີ້. ໂອເຄ ບັດນີ້ເຮົາກໍມາເບິ່ງລາຍງານ ບາດນີ້ ລາຍງານນີ້ ເຮົາມາເບິ່ງອັນແລກ ກໍຄືລາຍງານການຂາຍ. ອັນນີ້ສາມາດກັ່ນຕອງຕາມວັນເວລາໄດ້ ຈະເອົາວັນທີໃດ ໂມງໃດ ເລືອກ ມັນຈະສະແດງໃຫ້. ເງິນກໍຄືມັນຈະລວມທັງສ່ວນຫຼຸດ ລວມຍອດບິນ ຍອດອາກອນ ລວມເປັນເງິນກີບ ແລ້ວສະເພາະຮັບແຕ່ກີບນີ້ຖືກເທົ່າໃດ ແລ້ວຮັບເປັນສະກຸນເງິນອື່ນ ຖ້າມີເງິນໂດລາຂຶ້ນຕື່ມ ກໍຈະຂຶ້ນອັນນີ້ ເງິນຢວນຂຶ້ນຕື່ມອັນນີ້ ແບບນີ້ເນາະ ຈະແຍກກັນລະອຽດ. ແລ້ວກໍໂຕນີ້ ບິນໃດທີ່ມີການຮັບເປັນເງິນຕາ ກໍຈະບອກຢູ່ນີ້ເນາະ ແລ້ວກໍຍອດລວມເງິນກີບ ຍອດລວມເງິນບາດ ເງິນສະກຸນອື່ນ ແລ້ວເງິນກີບນີ້ມັນຮັບເງິນສົດເທົ່າໃດ ເງິນການຄ້າເທົ່າໃດ ເຫັນບໍ່? ແຍກລະອຽດ. ແລ້ວກໍສະຫຼຸບລາຍຮັບລາຍຈ່າຍກໍຄືກັນ ໂຕນີ້ມັນຈະໄລ່ເປັນເດືອນ. ສະນັ້ນເຮົາ ຖ້າສົມມຸດວ່າຢາກຮູ້ແຕ່ມື້ນີ້ ກໍເລືອກເປັນຂອງວັນທີນີ້ ແລ້ວກໍກົດກັ່ນຕອງ ເຫັນບໍ່? ກໍຈະບອກວ່າເຮົາໄດ້ກຳໄລຫຼືຫຼຸບທຶນ. ອັນນີ້ຫຼຸບທຶນ ເພາະວ່າລາຍຈ່າຍສູງ ຍອດບິນຂາຍອັນນີ້ມັນໜ້ອຍເນາະ ໂຕນີ້ເນາະ. ເຮົາກໍສາມາດເຂົ້າມາເຊັກໄດ້ລາຍລະອຽດຕາມຍອດເງິນ ຕາມປະເພດການຊຳລະແບບນີ້. ແລ້ວກໍເຮົາກໍສາມາດມາເບິ່ງແດັຊບອດເຮົາ ໜ້າຈັດການນີ້ ເຫັນບໍ່? ຈັດການນີ້ກໍຂອງເດືອນນີ້ ກໍຈະເບິ່ງແນວໂນ້ມການຂາຍ ອັນສີແດງລາຍຈ່າຍ ອັນນີ້ລາຍຮັບ ລາຍຈ່າຍກໍຈະມີອອກຕະຫຼາດ ລາຍຈ່າຍຊື້ສິນຄ້ານີ້ ອໍເດີ ມີຈັກອໍເດີ ເຫັນບໍ່? ກຳໄລບໍ່ ຫຼືຫຼຸບທຶນ ອັນນີ້ມັນບອກວ່າຂາດທຶນ ອັດຕາຫຼຸບທຶນນີ້ແມ່ນ 100 ປາຍເປີເຊັນ. ກໍຈະມີແບບນີ້ເບິ່ງງ່າຍໆເນາະ ກໍຈະປະມານນີ້ເນາະ ລະບົບຂອງເຮົາ. ແລ້ວກໍອອກຈາກລະບົບອັນນີ້.